ສະບາຍດີພີ່ນ້ອງ, ມື້ນີ້ເຮົາຊິພາພີ່ນ້ອງເຮົາມາເບິ່ງວິທີປູກກ້າເບ້ຍ ຕົ້ນຜັກນະ, ກ້າເບ້ຍຜັກນະ. ອັນນີ້ຜັກສະຫຼັດເດີພີ່ນ້ອງ, ຜັກສະຫຼັດງາມໆ ກຳລັງອອກພີ່ນ້ອງ. ນີ້ເຮົາຈະກ້າໃສ່ເບ້ຍຖາດນະ, ຖາດນີ້ ຕຽມແກ່ນໄວ້ເນາະພີ່ນ້ອງເນາະ, ຕຽມແກ່ນໄວ້ແລ້ວມາຄັດເລືອກຕໍດີໆເນາະ. ຕອນແລກໆ ເຮົາກໍຈະຫວ່ານເປັນຖາດເລີຍພີ່ນ້ອງ, ຫວ່ານແລ້ວເຮົາກໍຈະຫຼົກໆໆມາ ແລ້ວກໍມາປູກໃສ່ນີ້ເນາະພີ່ນ້ອງ, ມາຊຳໃສ່ຕາມເປັນບລັອກ ເປັນບລັອກ ເປັນບລັອກນ້ອຍໆນີ້ພີ່ນ້ອງ. ນີ້ ອັນນີ້ເປັນຕົ້ນກ້າ ຫຼືວ່າຕົ້ນເບ້ຍ ຕົ້ນພິກພີ່ນ້ອງ, ຫຼາຍໆ ພີ່ນ້ອງ. ຝຸ່ນນີ້ເພິ່ນກໍຈະປະສົມເປັນຝຸ່ນ ມັນມີປຸຍນຳ ແລ້ວກໍຝຸ່ນ ໜ້າຈະເປັນຝຸ່ນເຂົ້າບົດໝາກພ້າວເນາະ, ກະໂປະໝາກພ້າວນະພີ່ນ້ອງ, ເປືອກໝາກພ້າວນະ ບົດນີ້. ອັນນີ້ຄືຝຸ່ນທີ່ເພິ່ນບົດມານະ ພີ່ນ້ອງ, ເພິ່ນມາບົດໃສ່ນີ້. ບົດມາໃສ່ເກ່ຍເບ້ຍຜັກນີ້ແຫຼະນີ້ ປະມານນີ້ ນີ້ ອັນນີ້ເປັນເບ້ຍຕົ້ນພິກພີ່ນ້ອງນີ້, ມາກ້າແບບນີ້ ໃສ່ຖາດແບບນີ້ ແລ້ວມັນໃຫຍ່ປະມານນີ້ ແລ້ວກໍເຮົາກໍຖອນອອກ ຖອນ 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 ແລ້ວກໍມາປັກຊຳໃສ່ບ່ອນຈຸດເປັນປ່ອງນ້ອຍໆ ນ້ອຍໆ ນີ້ພີ່ນ້ອງ. ນີ້ ເຮົາກໍມາປັກຊຳໄວ້ໃສ່ບ່ອນນີ້ພີ່ນ້ອງ, ປັກແລ້ວເຮົາກໍມາປະໄວ້ໃຫ້ມັນຕິດປະມານອາທິດໜຶ່ງ ສອງອາທິດ ແລ້ວກໍໄປຈຳໜ່າຍໄດ້ເນາະພີ່ນ້ອງເນາະ. ອັນນີ້ຢູ່ເກົາຫຼີພີ່ນ້ອງ, ສວນຕົ້ນພິກຢູ່ເກົາຫຼີເນາະ, ມາເຮັດຟາມ ສວນກະເສດຢູ່ເກົາຫຼີພີ່ນ້ອງ, ແລ້ວເພິ່ນຈະເອົາໄປຂາຍຫັ້ນນະ, ຂາຍສົ່ງໃຫ້ແຕ່ລະຟາມ ແຕ່ລະຟາມນະ ທີ່ເຂົາປູກຕົ້ນພິກພີ່ນ້ອງ. ນີ້ ຫຼາຍໆ ພີ່ນ້ອງ ເປັນໝື່ນສອງໝື່ນຕົ້ນນະ. ໂອ້ ຍາວຢຽດເລີຍພີ່ນ້ອງ. ນີ້ ເຮົາມາປັກຊຳ ປັກຊຳ ປັກຊຳ ບລັອກລະຕົ້ນ ລະຕົ້ນ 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 ພີ່ນ້ອງ. ຖ້າສະອອນບ້ານເພິ່ນ ກ້າເບ້ຍຕົ້ນພິກກໍສາມາດເປັນເງິນເປັນຄຳໄດ້ພີ່ນ້ອງ, ເອົາໄປຂາຍ. ໂອ້ ເປັນຕາສະອອນບ້ານເຂົາ ເຮັດຫຍັງກໍເປັນເງິນເປັນຄຳໄປເບິດພີ່ນ້ອງ. ນີ້ຄືຕົ້ນກ້າ ຕົ້ນເບ້ຍພິກເນາະພີ່ນ້ອງ ທີ່ເຮົາປັກຊຳໄວ້ລຽບຮ້ອຍເນາະພີ່ນ້ອງ. ມາກ້າເບ້ຍໄວ້ນີ້. ຫຼາຍໆ ພີ່ນ້ອງ. ອີກ 2-3 ເດືອນຂ້າງໜ້າເພິ່ນກໍຈະໄປວາງຂາຍ. ນີ້ ອັນນີ້ຕຽມດິນທີ່ເຮົາຕຽມໄວ້ທີ່ຈະເອົາເບ້ຍຕົ້ນພິກນຳມາປັກຊຳໃສ່ບ່ອນນີ້ພີ່ນ້ອງ. ມາກ້າໄວ້ໃສ່ຖາດໂຕນີ້ລະ. ນີ້ໂຮງຟາມເພິ່ນ ເພິ່ນຊິເຮັດແບບນີ້ ມີລະບົບນ້ຳສະປຣິງເກີພີ່ນ້ອງ ເປີດ ເພິ່ນຕິດຕັ້ງລະບົບນ້ຳສະປຣິງເກີຢູ່ຂ້າງເທິງພີ່ນ້ອງ ແລ້ວຫົດແລ້ວນັ້ນກໍເປີດສະປຣິງເກີໄປເລີຍ. ນີ້ວິທີເຮັດເພິ່ນນີ້ ເພິ່ນມີເຫຼັກລັອກໆໆໆໄວ້ພີ່ນ້ອງ. ນີ້ ມີທຶນມາເຮັດຢູ່ບ້ານເຮົາກໍ ໂອ້ໂຫ ໂອເຄຢູ່ເດ້ພີ່ນ້ອງ. ໂອ້ ຄັກໆໆ ງາມເລີຍ ດີພີ່ນ້ອງ. ນີ້ ເຫັນບໍ່ ເພິ່ນເຮັດປະຕູຄັກຢູ່ໃດ໋ນີ້. ນີ້ ອັນນີ້ດິນທີ່ເພິ່ນກຽມໄວ້ນະ ຫຼາຍເຮົາຢູ່ພີ່ນ້ອງ ຫຼາຍໆເຮົາຢູ່ ທີ່ເພິ່ນກຽມໄວ້. ນີ້ປະຕູເພິ່ນເຮັດນີ້ ເພິ່ນໃສ່ແບບນີ້ ນີ້ເພິ່ນໃສ່ລູກກິ້ງແບບນີ້ພີ່ນ້ອງ ຍູ້ໄປຍູ້ມາ. ມາຮອດນີ້ ຄລິບຂອງເຮົາກໍໃກ້ຈະຈົບລົງແລ້ວ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈແດ່ເດີພີ່ນ້ອງເດີ. ເຈີກັນໃໝ່ຄລິບໜ້າ ບາຍບາຍ.